ໄດ້ບຸນນຳກັນເບິດສູ່ຜູ້ສູ່ຄົນເດີ ເພິ່ນຍາດໂຍມ. ຊິເວົ້າໃຫ້ຟັງອີກເລື່ອງໜຶ່ງ ເລື່ອງທຸງນີ້ນະ ເຫັນບໍ່? ທຸງ ມີທຸງແຂ້ ມີທຸງເຕົ່າ ມີທຸງນາງມັດສາ ແລ້ວກໍມີທຸງຂີ້ເຂັບ. ບໍ່ແມ່ນເລກໄດ໋ ແມ່ອອກເດ້ ຊິເປັນຫົວຊື້ເດ້. ຈັກໜ້ອຍວ່າເວົ້າເລື່ອງຂີ້ເຂັບ ແລ້ວຟາດ 30 ຕັນ ບໍ່ໄດ້ໄດ໋ ແມ່ອອກເດ້. ບາງທີກາຍເປັນກໍບໍ່ຮູ້ເດ້. ບັດນີ້ມີທຸງນີ້ ເປັນຫຍັງຈຶ່ງມີທຸງໃນກອງກະຖິນບັດນີ້? ເອົາຟັງຄັກໆເດີ ແມ່ນເດີ. ມັນເປັນເລື່ອງເລົ່າປະລຳປະລາ ບໍ່ແມ່ນເລື່ອງທີ່ພະພຸດທະເຈົ້າເພິ່ນກໍບໍ່ໄດ້ບັນຍັດໄວ້ດອກວ່າ ຕ້ອງມີທຸງແຂ້ ທຸງເຕົ່າ ທຸງອັນນີ້. ມັນເປັນເລື່ອງເລົ່າແບບວ່າສະໄໝບູຮານ ເພິ່ນແຕ່ງຂຶ້ນມາ. ແຕ່ກ່ອນໄປຖວາຍຜ້າກະຖິນທາງນ້ຳເນາະ ຜູ້ໃດຢູ່ທາງໃຕ້ນີ້ກໍຄືຊິແມ່ນໄປຖວາຍທາງນ້ຳແມ່ນເນາະ ແຖວດອນໂຂງ ດອນນາງດ້ອຍ ດອນຂະເມົາ ດອນອັນນີ້ແຫຼະເນາະ ໄປຖວາຍຜ້າກະຖິນທາງນ້ຳ ແມ່ອອກ ໄປຖວາຍຜ້າກະຖິນທາງນ້ຳນີ້ ເອົາ ຟັງດີໆເດ້ ບ້ານທ່າແຮ່ກໍມີບໍ່? ຖວາຍຜ້າກະຖິນທາງນ້ຳນີ້ເປັນຈັ່ງໃດ? ແຂ້ ແມ່ອອກ ແຂ້ໄດ້ຍິນຂ່າວວ່າ ມີຄົນໃຈບຸນຊິແຫ່ຜ້າກະຖິນ ແຂ້ຈຶ່ງວ່າຕຽມໂຕເດ້ ແຂ້ວ່າ ໂອ້ຍ ຊິໄປແຫ່ນຳເພິ່ນກ່ອນນາ ວ່າຊັ້ນເດ້ ແຫ່ຜ້າກະຖິນທາງນ້ຳ. ແຂ້ກໍຕຽມໂຕແຫ່ແລ້ວ ລອຍນ້ຳໄປ ລອຍນ້ຳມາ ມັນໄກບາດນີ້ ສູ້ບໍ່ໄຫວ ຕົວເອງກໍເຖົ້າແລ້ວ ແຂ້ໂຕນັ້ນ ກໍເລີຍວ່າ ໂອ້ຍ ຜູ້ຂ້ານີ້ເຖົ້າແລ້ວ ໄປນຳບໍ່ໄຫວແລ້ວ ມັນຍັງໄກ ວ່າຊັ້ນ. ຈັ່ງໃດກໍຂໍໃຫ້ເຈົ້າສັດທາຫັ້ນຂຽນແຕ້ມຮູບຜູ້ຂ້າໃສ່ຜ້າແດ່ເດີ ວ່າຊັ້ນ. ເອົາໄປຮອດວັດຮອດວາໃຫ້ແດ່ ວ່າຜູ້ຂ້ານີ້ໄດ້ແຫ່ກະຖິນມານຳ ວ່າຊັ້ນ. ເຂົາຈຶ່ງຄ່ອຍແຕ້ມຮູບແຂ້ໃສ່ນຳ ແມ່ອອກ. ບາດນີ້ ຫຼັງຈາກແຂ້ໄປບໍ່ໄດ້ແລ້ວ ແຂ້ກໍເລີຍບອກໃຫ້ນາງມັດສາ ວ່າ ນາງມັດສາ ເຫັນບໍ່ ຢູ່ທາງກາງ ໂອ້ຍ ນາງເອີຍ ເຈົ້າພາເຮືອກະຖິນໄປທອດໃຫ້ຂ້ອຍແດ່ ວ່າຊັ້ນ ຝາກບຸນແດ່ ວ່າຊັ້ນ ໃຫ້ເຈົ້າໄດ້ບຸນນຳເດີ ວ່າຊັ້ນ. ນາງມັດສາກໍດີໃຈແຫຼະ ເຫັນບໍ່ ວ່າແຕ່ສັດເດຍລະສານຍັງດີໃຈວ່າຊິໄປຮ່ວມບຸນນຳ. ໄປແລ້ວບາດນີ້ ບັດໄປຮອດຕາຝັ່ງແລ້ວ ແມ່ອອກ ນາງມັດສາຂຶ້ນບໍ່ໄດ້ບາດນີ້ ຂຶ້ນບໍ່ໄດ້ ໄດ້ເຮັດຈັ່ງໃດບາດນີ້? ເຖົ້າເຕົ່າກໍຫົວປະລໍປະລໍຢູ່ຫັ້ນ ກໍເລີຍ ນາງມັດສາກໍເລີຍໄປຫາເຖົ້າເຕົ່າ ຄວ້າເອົາແຂນເນາະ ຈັບແຂນ ພໍ່ເຕົ່າ ວ່າຊັ້ນ ເຈົ້າພາກອງກະຖິນນີ້ແຫ່ໄປນຳເພິ່ນໃຫ້ຂ້ອຍແດ່ ຝາກບຸນແດ່ ວ່າຊັ້ນ ໃຫ້ໄປຮອດວັດຮອດວາເດີ ວ່າຊັ້ນເດ້. ເຕົ່ານີ້ກໍ ຫ້ວຍ ໄດ້ຍິນຂ່າວປັບນີ້ດີໃຈແລ້ວ ບາດນີ້ແຫ່ມານຳອີກ ບາດນີ້ແຫ່ຂຶ້ນມາຮອດຫໍແຈກຕິ ບາດນີ້ ຫໍແຈກມັນເປັນເສົາ ບາດນີ້ແມ່ອອກ ຫໍແຈກແຕ່ກ່ອນມັນຍົກພື້ນສູງເດ້ ບາດນີ້ເນາະ ມັນເສົາສູງ ບາດນີ້ເຕົ່າຂຶ້ນບໍ່ໄດ້ ແມ່ອອກ ໄຫ້ຕິ ບາດນີ້ໄຫ້. ໂອ້ຍ ຂີ້ເຂັບກໍມາຖາມວ່າ ຈະເປັນຫຍັງ ວ່າຊັ້ນ. ໂອ້ຍ ຂ້ອຍຂຶ້ນໄປນຳເພິ່ນບໍ່ໄດ້ ວ່າຊັ້ນ. ໂອ້ຍ ເຈົ້າມີຫຍັງໃຫ້ຂ້ອຍຊ່ອຍບໍ່ ວ່າຊັ້ນເດ້ ຂີ້ເຂັບຖາມ. ໂອ້ຍ ບ້າ ຂີ້ເຂັບ ໂອ້ຍ ເຈົ້າຂຶ້ນໄດ້ບໍ່ ວ່າຊັ້ນ ຖາມຂີ້ເຂັບ. ໂອ້ຍ ຂີ້ເຂັບມັນວ່າ ໂອ້ຍ ເຈົ້າເບິ່ງຂາຂ້ອຍແດ່ແມ້ ວ່າຊັ້ນເດ້. ຂາຂ້ອຍ ເຈົ້າວ່າມີເທົ່າໃດຂາຂ້ອຍ ວ່າຊັ້ນ. ອັນຊັ້ນເຈົ້າກໍໄປສົ່ງຜ້າກະຖິນໃຫ້ຂ້ອຍແດ່ ສົ່ງບຸນນຳຂ້ອຍແດ່ ວ່າຊັ້ນ. ສົ່ງຮອດພຸ້ນເດີ ຮອດມືອາຈານເດີ. ໂອ້ຍ ຢ່າຊິມາໃກ້ອາຈານເດີ. ຂີ້ເຂັບກໍເລີຍຮັບປາກ ຈຶ່ງຄ່ອຍຂຶ້ນໄປຫໍແຈກໄດ້ ນຳຜ້າກະຖິນໄປ. ອັນນີ້ເພິ່ນປຽບໃຫ້ເຫັນວ່າ ຂະໜາດສັດເດຍລະສານກໍຍັງຢາກຖວາຍ ຢາກຮ່ວມບຸນນຳ. ເຮົາຜູ້ເປັນມະນຸດ ຜູ້ມີສະຕິປັນຍາ ມີຄວາມສາມາດ ເຮົາພາກັນມາຮ່ວມກັນໃນມື້ນີ້ ກໍຖືວ່າຢາກໄດ້ບຸນນຳແມ່ຄຳແພງ ທີລະກຸນ ຢາກເປັນບໍລິວານ. ເພິ່ນວ່າບຸກຄົນໃດໃຫ້ທານຜູ້ດຽວ ຈະໄດ້ແຕ່ໂພຄະສົມບັດ ແຕ່ວ່າບໍ່ມີບໍລິວານ. ເວລາໄຟໄໝ້ເຮືອນມາ ບໍ່ມີໃຜຮ້ອງໃສ່ເດ້ ໃຫ້ທານຜູ້ດຽວ. ບຸກຄົນໃດໃຫ້ທານດ້ວຍຕົນເອງ ແລະ ຊັກຊວນຄົນອື່ນໃຫ້ທານ, ບຸກຄົນນັ້ນຈະໄດ້ທັງຊັບສົມບັດ ແລະ ໄດ້ທັງບໍລິວານ. ບຸກຄົນໃດບໍ່ໃຫ້ທານດ້ວຍຕົນເອງ, ແຕ່ວ່າຊັກຊວນຄົນອື່ນໃຫ້ທານ, ບຸກຄົນນັ້ນຈະໄດ້ແຕ່ບໍລິວານ, ແຕ່ວ່າຍາກຈົນຢູ່ຄືເກົ່າ. ຢາກເປັນບໍ່ແມ່ອອກ? ໝູ່ຫຼາຍແທ້ໆ ໝູ່ມາກິນນຳເຮົາຫຼາຍໆ ແຕ່ວ່າເຮົາເອງນີ້ ໂອ້ຍ ເຂົ້າຂາດແລງ ແກງຂາດໝໍ້ ບໍ່ມີເວີຍ. ແຕ່ວ່າໝູ່ຫຼາຍເດ້ ແບບວ່າຍາມເຈັບຍາມເປັນນີ້ ເຂົາມາເບິ່ງເຈົ້າ ໂອ້ຍ ຈັ່ງແມ່ນເຈົ້າສຸຂະພາບດີເນາະ ມື້ນີ້ເຈົ້າຄືມາປ່ວຍມາເຈັບ ເບິ່ງແຍງ ຊິເອົາເງິນມາໃຫ້ບໍ່? ບໍ່ ບໍ່ມີເງິນ. ບຸກຄົນໃດບໍ່ໃຫ້ທານໂດຍຕົນເອງ ແລະ ບໍ່ຊັກຊວນຄົນອື່ນໃຫ້ທານ, ບຸກຄົນນັ້ນເກີດມາຊິມາເປັນນາຍທຸກກະຕະເດີແມ່ອອກເດີ. ບໍ່ມີທັງເສື້ອຜ້າ, ບໍ່ມີທັງເງິນ, ບໍ່ມີທັງຫຍັງນະ. ເພາະນັ້ນແລ້ວ ໃຫ້ໝັ່ນຕັ້ງໃຈ ຕັ້ງຢູ່ໃນສີນ, ຮັກສາສີນ. ເພິ່ນເອີ້ນວ່າມີທານ, ມີສີນ, ມີພາວະນາ. ທານກໍຄືການບໍລິຈາກຊັບສົມບັດຂອງຕົນໃຫ້ແກ່ຜູ້ອື່ນ. ສີນກໍຄືການຮັກສາສີນ. ຕາມຫຼັກຊາວພຸດຂອງເຮົາກໍມີສີນຫ້າເປັນຕົ້ນ. ພາວະນາກໍມີການໄຫວ້ພະສູດມົນເປັນປະຈຳ, ມີສະຕິສຳລວມກາຍ, ນັ່ງສະມາທິພາວະນາເປັນຕົ້ນ. ອັນນີ້ບຸນເກີດຂຶ້ນທັງສາມທາງນີ້. ເພາະສະນັ້ນແລ້ວ ການສະແດງພະທຳມະເທດສະໜາໃນມື້ນີ້ ເພື່ອສະຫຼອງກອງມະຫາກະຖິນ, ກອງຜ້າກະຖິນຂອງແມ່ແພງ ທີລະກຸນໃນມື້ນີ້ ເພື່ອຈະອຸທິດໄປໃຫ້ບັນພະຊົນທັງຫຼາຍ, ບຸບພະກາລີທັງຫຼາຍ, ຜູ້ທີ່ມີບຸນຄຸນໃນຕະກູນທີລະກຸນ ແລະກະຕະກູນພິລາວັນ, ຜູ້ທີ່ມີອຸປະກາລະຄ້ຳຊູດູແລແມ່ຄຳແພງ ທີລະກຸນ ມາຮອດປັດຈຸບັນນີ້. ຂໍນ້ອມສົ່ງບຸນນີ້ໄປຮອດໄປເຖິງ. ຖ້າວ່າທ່ານທັງຫຼາຍໄດ້ຕົກທຸກ ຂໍໃຫ້ພົ້ນຈາກທຸກ. ຖ້າວ່າທ່ານທັງຫຼາຍໄດ້ເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຈົນຕາບເທົ່າເຂົ້າສູ່ພະນິບພານ ແລະ ຂໍຜະລານິສົງນັ້ນ ຈົ່ງສຳເລັດ, ຈົ່ງສຳເລັດແກ່ແມ່ແພງ ທີລະກຸນ ພ້ອມດ້ວຍຍາດຕິກາວົງສາພີ່ນ້ອງ, ພ້ອມດ້ວຍພີ່ນ້ອງທັງຫຼາຍທີ່ມາຮ່ວມທຳບຸນໃນມື້ນີ້ ກໍຂໍໃຫ້ສຳເລັດ, ສຳເລັດ ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ຄຸນນະສານສົມບັດ ທຸກທິວາລາຕີກາ ເອວັງ ກໍມີດ້ວຍປະກາລະສະນີ້.